ໃຕ້ການນຳພາຂອງພັກຕະຫຼອດໄລຍະ 60 ປີຜ່ານມາ, ເວົ້າໄດ້ວ່າປະເທດຊາດຂອງພວກເຮົານີ້ມີການເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ຊຶ່ງໄດ້ວ່າບໍ່ມີຍຸກໃດສະໄໝໃດທີ່ຮຸ່ງເຮືອງເຫຼືອງເຫຼື້ອມຄືປັດຈຸບັນນີ້. ໄດ້ໄປຮອດໄປເຖິງ, ພະນັກງານພວກເຮົາໄດ້ໄປຮອດໄປເຖິງ ແລະ ກໍໄດ້ເອົາໃຈໃສ່ສຶກສາອົບຮົມ ນຳພາພໍ່ແມ່ປະຊາຊົນບັນດາເຜົ່າເຮັດອັນໃດໃຫ້ແກ້ໄຂຄວາມທຸກຄວາມຍາກ. ອັນນີ້ແມ່ນຄວາມເປັນຫ່ວງເປັນໃຍຂອງພັກຂອງລັດ. ດີໃຈຫຼາຍ, ມີຫຍັງບໍ່ທຽບເທົ່າບໍ່ໄດ້ ບຸນຄຸນຂອງພັກທີ່ວ່າໃຫຍ່ຫຼວງທີ່ສຸດ ຕໍ່ລຸ້ນສືບທອດພວກເຮົານີ້ນະ. ຢາກໃຫ້ພະຍາຍາມຊອກຮູ້ຮ່ຳຮຽນ, ເດີນຕາມພັກ ແລະ ນັບມື້ນັບຈະກ້າວໜ້າ ແລະ ຂະຫຍາຍຕົວຫຼາຍກວ່ານີ້ອີກຕື່ມ. ລຸ້ນລູກລຸ້ນຫຼານກໍແມ່ນວ່າຈະເປັນເຈົ້າຂອງປະເທດຊາດ, ຈະເປັນເຈົ້າຂອງດິນດອນຕອນຫຍ້າ. ກໍເຫັນວ່າພັກຂອງເຮົາໄດ້ ເຖິງວ່າຈະເຕີບໃຫຍ່ດ້ວຍໃນເງື່ອນໄຂສະພາບແວດລ້ອມທີ່ມີຄວາມຫຍຸ້ງຍາກ, ແຕ່ກໍມີຫົວຄິດປະດິດສ້າງ. ເວົ້າລວມແລ້ວ ແລ້ວກໍບໍ່ມີໃນໄລຍະໃດຂອງປະຫວັດສາດຂອງ ທີ່ມີການສ້າງສາພັດທະນາ ແລະ ຈະເລີນຮຸ່ງເຮືອງ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຄືປັດຈຸບັນນີ້. ຈະຕ້ອງໄດ້ເອົາໃຈໃສ່ ເພື່ອຮູ້ກ່ຽວກັບບັນຫາມູນເຊື້ອ ແລະ ປະຫວັດສາດຂອງຊາດຂອງພັກພວກເຮົາ, ແມ່ນພັກຂອງຊົນຊັ້ນກຳມະກອນ, ຍາມໃດກໍເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່, ຕໍ່ປະເທດຊາດຕະຫຼອດມາ ແລະ ກໍຕໍ່ໄປ.